ເພິ່ນກໍວ່າບໍ່ມີເດີ ຊີ້ເນາະ ອັນຄືວ່າເຫັນເຕັມຕົ້ນຢູ່ ຄືວ່າບໍ່ມີຊີ້ນະ. ເພິ່ນວ່າ ໂອ້ ອັນນີ້ເຈົ້າເຂົ້າໃຈຜິດແລ້ວ ອັນນີ້ບໍ່ແມ່ນຜັກເນົ່າເດີ ຜັກເນົ່ານີ້ຄືຜັກທີ່ເສຍແລ້ວ ແລ້ວກໍແບບເອົາໃຫ້ກັນກິນບໍ່ໄດ້ ເພິ່ນວ່າຊີ້. ອັນນີ້ຄືຜັກດີໆ ແມ່ນບໍ່? ແມ່ນ ອັນນີ້ເປັນຜັກດີໆ ບໍ່ແມ່ນຜັກເນົ່າຄືຈັ່ງ ສະຫວັດດີຄ່ະ FC ໄທລາວ ສະບາຍດີເດີ ພີ່ນ້ອງຝັ່ງລາວ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ເນາະ ສາວຜູ້ໄທກະມີເລື່ອງລາວຂອງສາວລາວຄົນໜຶ່ງເນາະ ເຂົ້າມາໄທຄັ້ງແລກພີ່ນ້ອງ ບໍ່ຮູ້ຈັກຜັກຊະອົມ ຜັກເນົ່າເນາະ. ສາວຜູ້ໄທກະເປັນຄືກັນພີ່ນ້ອງ. ເອົາ ໄປຟັງເລື່ອງລາວຂອງເພິ່ນກັນເລີຍພີ່ນ້ອງ ຊິເປັນຈັ່ງໃດ. ຕາມເບິດສູ່ຄົນ ມື້ນີ້ກໍບ່າວຕົ້ນກັບມາຢູ່ກັບບ່າວໂບ້ໂຊລາ ສຽງແຄນລາວ ແລ້ວກໍນ້ອງຫຍັງເນາະນີ້? ສາວນາງວັນນາ. ສາວນາງວັນນາ. ໂອ້ ມາເຮັດງານຢູ່ໄທບໍ່ ຫຼືວ່າມາທ່ຽວຊື່ໆ? ມາທ່ຽວ. ມາທ່ຽວ. ສາວນາງວັນນາ ຄືຊື່ນ້ອງ ຫຼືຊ່ອງຢູທູບ? ຊ່ອງຢູທູບ. ເຮັດມາແຕ່ດົນປານໃດລະ? ເຮັດມາດົນແລ້ວ ແຕ່ບໍ່ປະສົບຜົນສຳເລັດຈັກເທື່ອ. ໂອ້ ເຮັດແລ້ວ ແລ້ວກະຊ່ອງກະເອົາໃຫ້ຜູ້ອື່ນເຮັດຕໍ່ຊີ້ນະ. ໂອ້ ຂໍອະນຸຍາດແບບວ່າຖາມເນາະ ບ້ານເກີດເມືອງນອນ? ບ້ານເກີດເມືອງນອນນະ ບ້ານເກີດຢູ່ແຂວງໄຊສົມບູນ ບ້ານພາລະແວກ ເມືອງຫົງ. ມາກັນຫຼາຍໜ້າຫຼາຍຕາ ແຂວງໄຊສົມບູນ ເມືອງຫົງ. ສາວນາງບ້ານນາ ເມືອງນັກຮົບຢູ່ເດ້ ບ່າວໂບ້ໂຊລາ ເມືອງວີລະຊົນ ເມືອງນັກຮົບ ເມືອງ ຫົງລະຕີ. ອັນນີ້ນີ້ບໍ່? ແມ່ນ. ອັນພູຫົວໂລ້ນບໍ່? ພູຫົວໂລ້ນ ແມ່ນ. ແຂວງດຽວກັນກັບພູຫົວໂລ້ນ. ກໍ ແຂວງດຽວກັນ. ບອກວ່າພິທີກອນໃຫ້ບ່າວໂບ້ຕໍ່ເນາະ ບ່າວໂບ້ຢາກຖາມໄປເນາະ. ມາຫຼາຍຄົນເລີຍພີ່ນ້ອງມື້ນີ້. ພົບກັນໃໝ່ໆເນາະ ພົບກັນໃໝ່ໆ. ນ້ອງມາດົນແລ້ວໄປນີ້? ມານີ້ບໍ່? ແມ່ນ. ຫາກະມາ ຫາກະມາ. ນ້ອງມີເລື່ອງລາວດີໆຫຍັງທີ່ຢາກຈະມາເລົ່າສູ່ຟັງນະ ເລື່ອງລາວຕະຫຼົກໆທີ່ມາເມືອງໄທແລ້ວນະນ້ອງ ຢ່າງເຊັ່ນວ່າມີສັບພາສາຫຍັງທີ່ເຮົາໃຊ້ ເຮົາບໍ່ເຂົ້າໃຈແລ້ວ ເຮົາບໍ່ຕົງກັບທີ່ເຮົາໄດ້ ຢ່າງເຊັ່ນ ພີ່ນ້ອງມາປຶບ ຢາກໃຫ້ເຂົ້າເຊເວັ່ນນີ້ຖອດເກີບບໍ່ ຫຼືຈັ່ງໃດ ກໍເລົ່າສູ່ອ້າຍຟັງນະ. ໄດ້ ໄດ້. ຕອນມາແລກໆເນາະ ອັນນີ້ສ່ວນຫຼາຍກໍໄປຢູ່ຊຽງລາຍເນາະ ຊຽງລາຍ ຊຽງລາຍ. ສະແດງວ່ານ້ອງເຄີຍມາປະເທດໄທມາກ່ອນແລ້ວ ແຕ່ບໍ່ເຄີຍມາກຸງເທບ. ແມ່ນ. ຢູ່ແຕ່ທາງເໜືອຂອງປະເທດໄທ ພາກເໜືອ ຊຽງລາຍ. ແລ້ວກໍມີມື້ໜຶ່ງນ້ອງນາງກໍໄປຂໍຜັກເນົ່າ ຜັກເນົ່າ ຜັກເນົ່າ ແລ້ວພີ່ຄົນໄທອະນະ ເພິ່ນລະຖາມເພິ່ນວ່າ ຜັກເນົ່ານີ້ແມ່ນຫຍັງ? ຜັກເນົ່ານີ້ແບບວ່າເພິ່ນບໍ່ໃຫ້ ມາຫຼາຍ ໃຫ້ກິນຢູ່ແລ້ວເນາະ ຜັກເນົ່າຄືຜັກທີ່ເສຍແລ້ວ. ແມ່ນລະ ນ້ອງນາງກໍບໍ່ເຂົ້າໃຈເພິ່ນເນາະ ແລ້ວເພິ່ນກໍບໍ່ເຂົ້າໃຈນ້ອງນາງ ແບບຖາມກັນໄປຖາມກັນມາ ສຸດທ້າຍກໍວ່າ ບໍ່ແມ່ນເພິ່ນອັນຕັ້ງວຽກໃຫ້ເຮົາບໍ່ນະ ທີ່ແທ້ບໍ່ແມ່ນ ຄືເຂົ້າໃຈຜິດກັນ. ເພິ່ນບໍ່ເຂົ້າໃຈ. ແມ່ນ ເພິ່ນບໍ່ເຂົ້າໃຈວ່າທາງຝັ່ງລາວເຮົາເນາະ ເພິ່ນຈະເອີ້ນຜັກເນົ່າ. ຜັກເນົ່າ. ຜັກຄະ ບ້ານເຮົາເອີ້ນ. ບາງບ້ານເຮົາຜັກເນົ່າ ບາງບ້ານກໍເຮົາຜັກຄະ. ແມ່ນ. ຜັກຄະ. ທາງບ້ານນ້ອງກໍເອີ້ນຜັກຄະຄືກັນ. ບ້ານນ້ອງນີ້ເອີ້ນຜັກເນົ່າ. ໂອ້ ເອີ້ນຜັກເນົ່າ. ແມ່ນ ແລ້ວນ້ອງລະໄປຂໍມາໃສ່ແກງໜໍ່ໄມ້. ແລ້ວເພິ່ນບອກວ່າ ຜັກເນົ່ານີ້ບໍ່ມີເດີ ມີແຕ່ຜັກລະ ຜັກຊະອົມ. ບໍ່ເຂົ້າໃຈເນາະວ່າຜັກລະແມ່ນຫຍັງ ເພາະວ່າສ່ວນຫຼາຍອັນພໍ່ແມ່ອີ່ຫຍັງນະ ເພິ່ນກໍເວົ້າແຕ່ຜັກເນົ່າ ຜັກເນົ່າຊີ້ເນາະ. ແລ້ວເພິ່ນກໍວ່າບໍ່ມີເດີຊີ້ເນາະ ອັນຄືວ່າເຫັນເຕັມຕົ້ນຢູ່ ຄືວ່າບໍ່ມີຊີ້ນະ. ເພິ່ນວ່າ ໂອ້ ອັນນີ້ເຈົ້າເຂົ້າໃຈຜິດແລ້ວ ອັນນີ້ບໍ່ແມ່ນຜັກເນົ່າເດີ ຜັກເນົ່ານີ້ຄືຜັກທີ່ເສຍແລ້ວ ແລ້ວກໍແບບເອົາໃຫ້ກັນກິນບໍ່ໄດ້ ເພິ່ນວ່າຊີ້. ອັນນີ້ຄືຜັກດີໆ ແມ່ນບໍ່? ແມ່ນ ອັນນີ້ຜັກດີໆ. ບໍ່ແມ່ນຜັກເນົ່າຄືຈັ່ງທີ່ພີ່ນ້ອງເວົ້າ. ແມ່ນ. ແຕ່ວ່າຢູ່ໃນປະເທດໄທ ບາງຈັງຫວັດກໍເພິ່ນກໍຮ້ອງຜັກເນົ່າຄືກັນນະ. ມີ ເພິ່ນຮ້ອງຜັກເນົ່າຄືກັນ ປະເທດໄທນີ້ກໍບາງຈັງຫວັດໄດ້ ບາງໝູ່ບ້ານເນາະ ຮ້ອງຄືກັນ. ເຫັນບ່າວຕົ້ນຊື້ໃນຕະຫຼາດ ບ່າວຕົ້ນຊື້ຜັກຄະແດ່ ບໍ່ມີຜັກຄະ ລາວມີແຕ່ຜັກເນົ່າ ແມ່ຄ້າບອກ. ກະຕ້ອງຖາມນ້ອງ ບໍ່ໄດ້ໄປຂໍຢູ່ໃສ ໄປຂໍຢູ່ຮ້ານຄ້າ ຫຼືໄປຂໍຢູ່ໃນໝູ່ບ້ານ? ຂໍໃນໝູ່ບ້ານ. ອໍ ຈັງຫວັດຫຍັງນ້ອງໄປຂໍ? ຈັງຫວັດຊຽງລາຍ. ຊຽງລາຍ ເພິ່ນໄປຂໍຢູ່ຊຽງລາຍ. ຈັງຫວັດຊຽງລາຍ. ແບບທາງເໜືອເພິ່ນເນາະ ເພິ່ນຈະອູ້ກັນບໍ່ ແບບຈັ່ງໃດວະ ເວົ້າຄືກັນ ພາສາທາງພາກເໜືອ ເວົ້າທາງເໜືອເພິ່ນຊີ້ນະ ບາງທີເພິ່ນກໍອາດຈະສື່ສານກັບເຮົາ ເລື່ອງເຮົາ ເລື່ອງຂອງເພິ່ນເນາະ ເລື່ອງຂອງເພິ່ນວ່າ ເລື່ອງຂອງເພິ່ນ ເຮົາຮູ້ເລື່ອງຂອງເພິ່ນ ເພາະວ່າຄືຜັກອັນ ຜັກຫຍັງເກາະ ທີ່ເຮົາໃສ່ແກງຂີ້ງົວ ແກງໃສ່ເນື້ອ. ແກງໃສ່ເນື້ອ ຜັກອີເລີດ ຜັກນາງເລີດ. ອີເລີດ. ໃບຊະພູ ໃຊ່ ເພິ່ນກໍຮ້ອງໃບຊະພູ ແລ້ວໄປຖາມເພິ່ນ ເພິ່ນວ່າຜັກຊະພູ ບາງບ້ານກໍຮ້ອງອີເລີຄືກັນ ບາງບ້ານຮ້ອງອີເລີຄືກັນ ໃບຊະພູ ໃບຊະພູ ແຕ່ວ່ານ້ອງວ່າ ເອົ້າ ໃບຊະພູນີ້ມັນໃບຂຽວໝາກຫັ້ນບໍ? ອໍ ອັນນັ້ນພູເນາະ ອັນນັ້ນ ອໍ ອັນນັ້ນພູບໍ? ແມ່ນ ເນີ້ຍ ຄືໄດ້ປະສົບການຫຼາຍຢ່າງ ເຮົາມາທ່ຽວຈັ່ງຊີ້ນະ ເຮົາໄດ້ປະສົບການຫຼາຍຢ່າງ. ບິນຕົງມາຈາກໄຊສົມບູນແລ້ວມາກຸງເທບເລີຍບໍ່ນີ້? ມາຜູ້ດຽວ? ມາຜູ້ດຽວ ສາຍດຽວ. ຄືບໍ່ເອົາແຟນເອົາເພື່ອນມານຳ? ແຟນຫວາ? ແຟນບໍ່ມີ. ຍັງບໍ່ມີ ຍັງຢູ່ດຽວ ໂສດ ໂສດຢູ່. ແຟນບໍ່ມີເດີ ແຕ່ວ່າ FC ທີ່ເພິ່ນເບິ່ງຢູ່ນີ້ນະ ອໍ ເພິ່ນຢາກຈະທັກທາຍຖາມຫານ້ອງເຊັດຈັ່ງໃດ. ສົມມຸດວ່າມີ FC ໄທເພິ່ນເນາະ ເພິ່ນມັກໄປທ່ຽວຢູ່ແຂວງໄຊສົມບູນຫັ້ນນະ ພູເຂົາຫົວໂລ້ນຫັ້ນນະ. ພູຫົວໂລ້ນ. ໃກ້ບ້ານນ້ອງບໍ່? ໃກ້ບ້ານ. ໃກ້ບ້ານ. ຖ້າວ່າແບບເພິ່ນຢາກໄປແບບທ່ຽວພູຫົວໂລ້ນ ຢາກໄປກິນຕົ້ມໄກ່ຢູ່ເຮືອນນ້ອງຫັ້ນນະ ນ້ອງມີແບບຊ່ອງທາງໃຫ້ເພິ່ນຕິດຕໍ່ບໍ່? ແອັບຫຍັງ? ມີແອັບຟ້າ ແອັບຂຽວ ແອັບແດງ ແອັບສີຊົມພູ ແອັບອີ່ຫຍັງ? ຕິດຕໍ່ທາງຢູທູບກໍໄດ້. ຕິດຕໍ່ທາງຢູທູບກໍໄດ້. ຊື່ວ່າສາວນາງບ້ານນາ. ສາວນາງບ້ານນາ. ເພາະວ່າຄົນໄທນີ້ເພິ່ນມັກຂະໜາດ ຄົນແບບວ່າພູຫົວໂລ້ນເນາະ ໄປກິນຕົ້ມໄກ່ຢູ່ເຮືອນນ້ອງ ນ້ອງຍິນດີຕ້ອນຮັບແມ່ນບໍ່? ຍິນດີຕ້ອນຮັບ. ໂອ້ FC ທຸກຄົນເລີຍ. ຈາກພູຫົວໂລ້ນໄປບ້ານນ້ອງນີ້ໄກບໍ່? ກໍບໍ່ໄກເດ້ອ້າຍ ປະມານ ຖ້າວ່າລົດສ່ວນຕົວ ໂອ້ ອ້າຍຕູ້ມາແລ້ວ. 30 ນາທີກໍຮອດ. ທາງດີບໍ່ນ້ອງ? ທາງດີຢູ່. ທາງຍາງເນາະ ບໍ່? ຖ້າມັນຈະມີ ເພາະວ່າມັນຈະມີທາງລັດເດ້ເນາະ ມັນມີທາງຍາງແລ້ວກໍທາງລັດ. ຖ້າເຮົາໄປທາງຍາງນີ້ລົດມັນຈະຫຼາຍ ມີລົດແຫ່ ລົດອີ່ຫຍັງຫຼາຍ. ສົມມຸດວ່າເນາະ ໃນອະນາຄົດນີ້ ຊຸມອ້າຍລວມຕົວກັນ ບ່າວໂປ້ ບ່າວຕູ້ ບ່າວແຈັບ ບ່າວຍອດ ຫຼາຍໆຄົນໄປທ່ຽວແບບແຂວງໄຊສົມບູນ ນ້ອງຍິນດີຕ້ອນຮັບບໍ່? ຍິນດີຕ້ອນຮັບ. ແຕ່ໄກ່ອ້າຍຊິຊື້ເອງເນາະ ໄກ່ອະ. ບໍ່ເປັນຫຍັງ. ໄກ່ອ້າຍຊິຊື້ເອງ. ແຕ່ໃຫ້ຫົວໜ້າເພິ່ນແຫຼະພາໄປ ຫົວໜ້າ ໄປບ່າວລາວເພິ່ນພາໄປ. ຊິໄປຢູ່ບໍ່ອາຈານ? ໄປໃສ? ໄປກິນຕົ້ມໄກ່ແຂວງໄຊສົມບູນ. ໄປ ໄປ ໄປ. ປີໜ້າພຸ້ນແຫຼະ ປີໜ້າຟ້າໃໝ່ພຸ້ນແຫຼະ ອາກາດໜາວໆພຸ້ນແຫຼະ. ຢາກໄປຢູ່ໃດ ຢາກໄປຮອດຢູ່ໃດ. ມານີ້ໃຫຍ່ເດືອນແລ້ວ. ອ້າຍຕູ້ຫາກໍມາເອົາ. ທ່ຽວຫຼາຍ. ຢາກໄປ ອ້າຍມັກອາກາດໜາວໆ ເພາະວ່າອັນບ້ານພັກເປັນຫຍັງກະມີຣີສອດຂອງມັນເອງເນາະ. ໄປມາ ມານີ້ຈັກເທື່ອ? ເລືອດແສບທ້ອງແຮງອີ່ຫຼີ. ຄັ້ງແລກທີ່ແບບມາທ່ຽວແບບນີ້ ແລ້ວກໍມາ ອ້າຍເພິ່ນພາທ່ຽວ. ຈັກເດືອນແລ້ວ? ຫາກໍມາໄດ້ມື້ດຽວ. ກຳລັງມາມື້ວານນີ້. ມາມື້ນີ້ນີ້ ມາຮອດມື້ນີ້ຕອນ 5 ໂມງເຊົ້ານີ້. ໂອ້ ແຕ່ຢູ່ຈັກມື້? ວ່າຊິຢູ່ສອງສາມມື້. ຄືຢູ່ໜ້ອຍແທ້. ສະແດງວ່າຈະມື້ຫຼິ້ນສົງການຢູ່ບ້ານເຮົານີ້. ສົງການລະບໍ່ ໄປຫຼິ້ນຢູ່ ທີ່ລົມ ຢູ່ໃສວະ? ອຸດອນ. ບໍ່ແມ່ນແຖວອຸດອນ. ຊຽງລາຍບໍ່? ຮະ? ບໍ່ແມ່ນຊຽງລາຍ ແຖວໃກ້ໆນີ້ແຫຼະ. ໃກ້ໆແຖວສີລົມອີ່ຫຍັງນີ້ບໍ່? ເທບນີ້ນະ. ລອງດູ ເພາະວ່າຍັງເວົ້າບໍ່ໄດ້ເທື່ອເນາະ ວ່າເຮົາຊິໄປໃສແດ່ນະ. ເອົາ ສົມມຸດ ຄືອ້າຍເນາະ ອ້າຍວ່າ ສຳລັບອ້າຍນີ້ ສົງການຖະໜົນເຂົ້າສານ ຫຼືຖະໜົນສີລົມນີ້ ອ້າຍບໍ່ມັກແບບນັ້ນໃດ໋ ບໍ່ມັກ ມີແຕ່ຕ່າງປະເທດ. ຢາກເຫັນເດ້. ມີແຕ່ຕ່າງປະເທດໃດ໋ ມີແຕ່ຍີ່ປຸ່ນ. ຢາກເຫັນແຕ່ແນວແປກ ໆ. ມີແຕ່ຕ່າງປະເທດເດ້ນ້ອງໆ ແບບມັນບໍ່ຄືບ້ານເຮົາອະ ແບບວ່າຫຼິ້ນສົງການແບບສະອາດໆ ບ້ານເຮົາກໍຊິແບບວ່າ ມັນມີຝຸ່ນດິນແດງ ມັນມີຫຍັງ ມັນມີສີ ມີຫຍັງ ກວ້າງ ມີຫຍັງເນາະ ແຕ່ວ່າຢູ່ປະເທດໄທເພິ່ນຫຼິ້ນແບບສຸພາບ ສົມກັບເປັນແບບວ່າມໍລະດົກທາງວັດທະນະທຳທີ່ແທ້ຈິງຂອງປະເທດໄທ. ໂອເຄເນາະນ້ອງເນາະ ຂອບໃຈຫຼາຍໆເນາະ ຝາກຊ່ອງນ້ອງແດ່ ນ້ອງຊ່ອງຈັ່ງໃດກໍ ຢ່າລືມຕິດຕາມສາວນາງບ້ານນາເດີເຈົ້າ. ສາວນາງບ້ານນາເນາະນ້ອງເນາະ. ຕອນນີ້ອາຍຸຈັກປີນ້ອງ ຂໍອະນຸຍາດ? 30 ແລ້ວ. 30 ຍັງບໍ່ມີແບບວ່າຜູ້ສ້າງຜູ້ສາ ຍັງບໍ່ມີແບບວ່າຜູ້ມີແຟນ. ແມ່ນ ກຳລັງຫາຢູ່ເດີ. ກຳລັງຫາຢູ່. ກຳລັງຫາຢູ່. ເປັນຄົນແຂວງໄຊສົມບູນເນາະ ຄົນແບບວ່າ ຖ້າຜູ້ໃດແບບວ່າຢາກໄປທ່ຽວແຂວງໄຊສົມບູນກໍຕິດຕໍ່ນ້ອງໄດ້ເນາະ ຊ່ອງທາງຢູທູບກໍສາວນາງບ້ານນາ. ບ້ານນາ ແລ້ວກໍຢ່າລືມໄປອຸດໜູນຮ້ານນ້ອງນາງເດີ. ຢູ່ ຮ້ານແມ່ນ້ອງນາງ. ຢູ່ໄຊສົມບູນບໍ່? ບໍ່ ຢູ່ນອກອີກໜ້ອຍໜຶ່ງ. ນອກອີກໜ້ອຍໜຶ່ງ. ຮ້ານຫຍັງເນາະ? ຮ້ານຕູ້ບຸນ ເພິ່ນຂາຍກ່ຽວກັບຫຍັງ? ມີອາຫານຕາມສັ່ງ ມີເຝີເຂົ້າປຽກ ມີອາຫານແຫ້ງ. ພິກັດເນາະ ພິກັດບ້ານຫຍັງ? ພິກັດບ້ານຫຍັງ? ຮ້ານອາຫານຕູ້ບຸນເພິ່ນຕັ້ງຢູ່ນັ້ນນະ. ບ້ານຜາລາແວກ. ບ້ານຜາລາແວກ. ຢ່າລືມພີ່ນ້ອງ ຖ້າຜູ້ໃດໄປທ່ຽວແບບແຂວງໄຊສົມບູນ ຢ່າລືມໄປອຸດໜູນຮ້ານຕູ້ບຸນເນາະ ບ້ານຜາລາແວກ ມີອາຫານຕາມສັ່ງ ມີອາຫານແຫ້ງ ມີຫຼາຍໆຢ່າງຢູ່ຫັ້ນ ຄົບຈົບ. ມາທີຫຼັງ ຫຼາຍກັບພະນັກງານ ມີການຕິດ ນີ້ ເຂົ້າສາມັກຄີນຳ ເປັນຮ້ານຂອງພໍ່ນ້ອງເອງ ຮ້ານຂອງແມ່ ນາງຊ່ວຍແມ່. ໂອເຄເນາະ ຂອບຄຸນຂອບໃຈຫຼາຍໆເນາະ ຂໍໃຫ້ປະເທດໄທຍິນດີຕ້ອນຮັບທຸກຄົນສຳລັບ ອ້າຍໂບ ເອື້ອຍນາງບ້ານນາ ຊື່ສາວນາງບ້ານນາເນາະ ຊື່ຊ່ອງເຈົ້າ. ເຈົ້າເຮັດໄດ້ຈັກເດືອນແລ້ວເອື້ອຍ? ອັນ ເຮັດດົນແລ້ວເດ້ ເຮັດເປັນປີແລ້ວ ແຕ່ວ່າ ອໍ ເຮົາບໍ່ຄ່ອຍໄດ້ເອົາຄລິບລົງ. ແມ່ນໆໆ ນ້ອງກໍຄືກັນ ເຮັດໄດ້ເປັນປີ ເຮັດໄດ້ເປັນປີແລ້ວ ແຕ່ຜູ້ຕິດຕາມບໍ່ຄ່ອຍຂຶ້ນ ຍອດວິວບໍ່ຄ່ອຍມີ. ອັນ ເພາະວ່າບໍ່ມີເວລາເດ້ ເຮົາ ແມ່ນ ຂາຍເຄື່ອງຊີ້ນະ. ອໍ ຂາຍເຄື່ອງແລ້ວ ຢູ່ບ້ານຂາຍເຄື່ອງ. ເຮົາບໍ່ມີເວລາແບບມາເຮັດຄລິບ ແລ້ວກໍຕັດຕໍ່ຄລິບລົງ ຊີ້ນະ. ແມ່ນໆ ຄືກັນ ລະ ບາງເທື່ອກໍມື້ສອງມື້ຈຶ່ງໄດ້ຄລິບໜຶ່ງ ເອົາມາລົງໃຫ້ FC ເບິ່ງ ພໍໄດ້ຄິດຮອດ. ແມ່ນ ຄືກັນ ເຮົາບໍ່ມີເວລາ ຢູ່ບ້ານກໍເຮັດແຕ່ນາ ຂ້ອຍກໍໄດ້ເຮັດນາແລ້ງ ນາປີ. ແມ່ນ ກໍສອງສາມມື້ຍັງລົງຄລິບໜຶ່ງ ຄືວ່າແຫຼະ ພໍຄິດຮອດ FC ຈ້ະ. ອັນນີ້ກໍຢ່າລືມຕິດຕາມນາງສາວບ້ານນານີ້ເດີ ສາວນາງບ້ານນານີ້ເດີ. ແມ່ນ ຝາກຕິດຕາມຊ່ອງແດ່ເດີ ຝາກຕິດຕາມຊ່ອງເອື້ອຍສາວນາງບ້ານນາເນາະ. ຊື່ຊ່ອງນ້ອງກໍຊື່ແມ່ລ້ຽງດ່ຽວ Channel ຝາກຕິດຕາມແດ່ເດີ. ຈ້າ ຂອບໃຈຈ້າ.